ກາບທັກທາຍສະບາຍດີ ແລະກະສະຫວັດດີພີ່ນ້ອງທັງຝັ່ງລາວ ແລະກະລວມທັງຝັ່ງໄທ ບໍ່ວ່າຈະເປັນ FC ທາງຝັ່ງໃດກໍຕາມ. ກະມື້ນີ້ກະຊິອອກມາເວົ້າເລື່ອງ ໂດຍທີ່ວ່າມື້ວານນີ້ໄດ້ເຫັນລະຫວ່າງຊາຍແດນກຳປູເຈຍກັບໄທເນາະ ກໍຄືເລີ່ມຕຶງຄຽດມາອີກຄັ້ງ ໂດຍທີ່ວ່າມື້ວານນີ້ເຫັນລະຫວ່າງທະຫານທັງສອງຝ່າຍເຈລະຈາກັນ ກໍເລີ່ມຈະບໍ່ເຂົ້າໃຈກັນລະ ກໍເລີ່ມຈະມີການໃຊ້ອາລົມ ເນື່ອງຈາກວ່າທະຫານກຳປູເຈຍເດີນໄປຫາ ຫຼືວ່າຍ່າງໄປຫາທະຫານໄທ ໂດຍທີ່ວ່າຖືອາວຸດອຸປະກອນເຕັມຄົບຊຸດ ກໍຄືຈະມີທັງຫຼັງ ທັງໜ້າ ໃນມືເຕັມ. ກໍຄືຕອນນີ້ທີ່ສັງເກດເຫັນ ກຳປູເຈຍນີ້ຈະໄດ້ກຽມອາວຸດອຸປະກອນ ຢາກຈະຈັດໜັກໃຫ້ກັບໄທ ແຕ່ວ່າສາເຫດກໍຄືບໍ່ສາມາດເຮັດໄດ້ ເພາະວ່າອຸປະກອນອາວຸດບໍ່ສູ້ປະເທດໄທໄດ້ ເນື່ອງຈາກວ່າໄທມີຄົບ ບໍ່ວ່າຈະເປັນ F-16 ບໍ່ວ່າຈະເປັນທາງບົກ ບໍ່ວ່າຈະເປັນທາງນ້ຳ ອຸປະກອນໄທສາມາດຄວບຄຸມໄດ້ ກຳປູເຈຍເນາະ ທີ່ເຫັນ ບໍ່ຍອມ ເນື່ອງຈາກວ່າຕອນນີ້ ມາຈາກຈີນ ແລ້ວກະກຳລັງຊອກຫາອຸປະກອນມາເພີ່ມເຕີມ. ຖ້າເກີດວ່າອຸປະກອນກຳປູເຈຍມີຄົບນີ້ ຮຸນເຊນບອກເລີຍວ່າຮຸນເຊນເປີດກ່ອນແທ້. ແຕ່ຕອນນີ້ປະເທດໄທ ໂດຍທີ່ວ່າອາວຸດອຸປະກອນກໍເຕັມມື ເຕັມຄົບ ເຕັມຊຸດ ແຕ່ເປັນຫຍັງຄືບໍ່ສາມາດລົງມືກ່ອນ? ອັນນີ້ເກີດຈາກສາເຫດຫຍັງບໍ່ຮູ້ ເພາະວ່າເຮົາບໍ່ຈັກ. ແຕ່ວ່າມື້ວານນີ້ກໍໄດ້ເຫັນຫຼາຍໆຄລິບເອົາລົງເນາະ ກໍຄືທະຫານກຳປູເຈຍກໍຕຶງຄຽດມາອີກ ເພາະວ່າຈະເປັນຊາຍແດນຂອງທາງໜາ ແລະກະທາງບ້ານຍາໜອງແກ້ວ ຍັງບໍ່ສາມາດຊື້ຂາຍກັນໄດ້ ເລີ່ມຕຶງຄຽດກວ່າເກົ່າ ເພາະວ່າໄດ້ເຫັນຂ່າວບອກວ່າ ຮຸນມາເນັດກະບໍ່ຍອມໃນການເຈລະຈາວ່າຈະຢຸດຍິງໃນວັນທີ 28 ຫັ້ນ ຮຸນມາເນັດບໍ່ເຫັນນຳ. ເພາະສະນັ້ນບອກເລີຍວ່າເຂົາຍັງບໍ່ຍອມ ເຂົາຈະຕໍ່ສູ້ ແຕ່ວ່າຫາທາງວິທີກໍຄືແບບໃດຈະຊະນະ ໂດຍທີ່ວ່າອຸປະກອນນັ້ນບໍ່ສູ້ປະເທດໄທໄດ້. ຖ້າເກີດວ່າອຸປະກອນເຂົາໜັກຄືປະເທດໄທນີ້ ເຂົາເປີດກ່ອນແທ້ ເຂົາເລີ່ມກັນແທ້. ແຕ່ເປັນຫຍັງໄທຈຶ່ງບໍ່ສາມາດເລີ່ມກັນໄດ້? ອັນນີ້ເກີດຈາກສາເຫດຫຍັງ? ໂດຍທີ່ວ່າທຸກຄົນກໍບໍ່ຮູ້ ແລະກໍບໍ່ສາມາດເວົ້າມັນອອກມາໄດ້ເນາະ. ແຕ່ວ່າປະເທດໄທກໍຍັງຊ້າ ຫຼືວ່າບໍ່ສາມາດລົງມືກ່ອນ ໂດຍທີ່ວ່າລໍຖ້າໃຫ້ທາງດ້ານ ທາງຝ່າຍກຳປູເຈຍນີ້ເລີ່ມກ່ອນ. ແຕ່ຖ້າເກີດວ່າເຂົາພ້ອມອຸປະກອນອາວຸດຕໍ່ສູ້ໜັກຄືກັບປະເທດໄທນີ້ ເຂົາເປີດກ່ອນຕັ້ງແຕ່ແລກແລ້ວ ແນ່ນອນຕ້ອງເປີດກ່ອນຢູ່ແລ້ວ. ແຕ່ວ່າຕອນນີ້ກໍຄືບໍ່ສາມາດເປີດກ່ອນ. ຖ້າເກີດວ່າໄທເປີດກ່ອນນີ້ ອຸປະກອນຂອງໄທນີ້ສາມາດຄວບຄຸມໄດ້ເລີຍ ບໍ່ວ່າຈະໄປຍິງສະຖານທີ່ໃດກໍສາມາດເອົາລົງໄດ້ບ່ອນນັ້ນ ເພາະວ່າ M16 ເຂົາຈະບິນປູ້ປ້ຳເລີຍຊີ້ນະ. ກະເນື່ອງຈາກວ່າ ແຕ່ປະເທດເຂົາຍັງ ອາວຸດກະບໍ່ສາມາດ ບໍ່ເຄິ່ງຂອງປະເທດໄທຊ້ຳ ອາວຸດເຂົາບໍ່ສາມາດທຳລາຍໃຫ້ກັບອາວຸດໄທໄດ້ ເພາະວ່າຖ້າທຽບໃສ່ລະຫວ່າງເປີເຊັນອາວຸດນີ້ ລະຫວ່າງ 100% ນີ້ ໄທຈະໄດ້ຢູ່ປະມານ 85% ຂອງອາວຸດ ແຕ່ກຳປູເຈຍນີ້ໄດ້ຢູ່ປະມານ 25% ແຄ່ນັ້ນແຫຼະ. ຖ້າເກີດວ່າອຸປະກອນກຳປູເຈຍນີ້ເຕັມຄືປະເທດໄທນີ້ ຮຸນເຊນເປີດກ່ອນແທ້. ຂະໜາດຕອນນີ້ຮຸນມາເນັດຍັງເວົ້າໄດ້ວ່າ ການທີ່ວ່າປະກາດຢຸດຍິງໃນວັນທີ 28 ຫັ້ນ ຮຸນມາເນັດບໍ່ເຫັນດ້ວຍ. ອັນນີ້ໂດຍທີ່ວ່າຄວາມຄິດຂອງຂ້ອຍ ຂ້ອຍຄິດວ່າຕອນນີ້ອຸປະກອນເຂົາກໍເລີ່ມມາຫຼາຍແລ້ວ. ຖ້າເກີດວ່າອຸປະກອນເຂົາເຕັມມືນີ້ ເຂົາເປີດກ່ອນແນ່ນອນ. ເພາະສະນັ້ນກະຂໍເປັນກຳລັງໃຈໃຫ້ທັງປະເທດໄທ ແລະກະເຫັນດ້ວຍທັງກຳປູເຈຍ ກະຄືຢາກໃຫ້ ຈົບກັນໂດຍດີ ບໍ່ຢາກໃຫ້ມີບັນຫາ ເພາະວ່າຖ້າເກີດບັນຫານີ້ ມັນເກີດກັບປະເທດໃດກໍບໍ່ດີ ມັນເຮັດໃຫ້ມີຄວາມເສຍຫາຍ ຢ່າງເຊັ່ນ ພີ່ນ້ອງທາງຊາຍແດນນີ້ ເຂົາເຈົ້າຈະຢູ່ຍາກ ຖ້າເກີດບໍ່ ໂດຍທີ່ວ່າມັນຈະເກີດຫຍັງແຕ່ລະມື້ກໍບໍ່ຮູ້ ໂດຍຕ້ອງມີສະຕິທຸກວິນາທີ ທຸກຊົ່ວໂມງ ຕ້ອງໄດ້ອົບພະຍົບ ກໍຄືການທີ່ອົບພະຍົບຈາກເຂດບ້ານຕົວເອງນີ້ ໂອ້ຍ ຊິໄປອາໄສຢູ່ບ້ານເຂົານີ້ ແມ່ນຢູ່ດອກພີ່ນ້ອງ ແຕ່ວ່າມັນຢູ່ຍາກພີ່ນ້ອງເອີຍ ເພາະສະນັ້ນກໍບໍ່ຢາກໃຫ້ມັນເກີດ ກໍຢາກໃຫ້ມັນຈົບກັນດ້ວຍດີ. ສຳລັບຄລິບນີ້ກໍຝາກໄວ້ພຽງສ່ຳນີ້ສາກ່ອນ ຖ້າເກີດວ່າມີຄລິບໜ້າກໍຊິມາເວົ້າສູ່ກັນຟັງ ຫຼືວ່າທາງ FC ທາງພີ່ນ້ອງທາງໄທມີຫຍັງກໍມາສາມາດຄອມເມັນທາງຊ່ອງຂອງບ່າວວັນໄຊບ້ານນາໄດ້ເດີ. ກະສຳລັບຄລິບນີ້ຈົບພຽງສ່ຳນີ້ສາກ່ອນ.